ຜົມຈົນປຽກ ພີ່ນ້ອງເອີຍ. ເປີດພາມາບັດນີ້ກະຢູ່ພີ້ເດີ ຢູ່ໄຮ່ຢູ່ນາພີ່ນ້ອງ. ຕະຫາກະເຊົາໄທພຸ້ນ ຫາກະພັກຜ່ອນ ຫາກະນຳບ່າວມາປ່ຽນ. ກ່ອນອື່ນກະກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ທັງພາຍໃນ ແລະກະຕ່າງປະເທດ. ກະຍິນດີເຂົ້າສູ່ຊ່ອງບ່າວພອນ Channel ເດີພີ່ນ້ອງເດີ. ຢ່າລືມຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ຢ່າລືມຄອມເມັນໃຫ້ແດ່ເດີພີ່ນ້ອງເດີ. ກົດກະດິ່ງໃຫ້ແດ່ ເຫັນວ່າກະ ມື້ນີ້ມາໄຖນາ ທົ່ງໂຕນີ້ແຄມທາງພີ່ນ້ອງ. ມີແຕ່ໄປລໍລຸ້ນລໍຊົມນຳກັນວ່າຊິແລ້ວຫຼືບໍ່ແລ້ວ. ມັນກະຍັງບໍ່ຫຼາຍດອກ ຫານຳບ່າວມາໄຖຊ່ອຍມັນ. ໄປລຸ້ນນຳກັນ. ປ້າ ຜົມຈົນປຽກເບິດພີ່ນ້ອງເອີຍ ເຫື່ອພີ່ນ້ອງເອີຍ. ແລ້ວນີ້ຊິມືຫາບນ້ຳອາບໃນກ່ອນ. ເອົາ ເປີດພາບມາບັດນີ້ຢູ່ພີ້ເດີພີ່ນ້ອງເດີ. ຍັງໄຖຫຸດພີ່ນ້ອງ ໄຖຫຸດຍັງບໍ່ແລ້ວທົ່ງ ແລ້ວກໍເລີ່ມໄຖແລ້ວ. ຍິນສຽງລົດສຽງລາງເດີພີ່ນ້ອງເດີ ຂໍໂທດຂໍອະໄພ ບໍ່ໄດ້ໃສ່ໄມ ມັນຊິບໍ່ສະດວກປານໃດແລ້ວ. ຊິມືນໆໃນກ້ອງເດີພີ່ນ້ອງ. ມື້ນີ້ນຳ ມີນ້າບ່າວມາໄຖຊ່ອຍ. ຫາລາວມາໄຖຊ່ອຍພີ່ນ້ອງ ສອງມື້ແລ້ວໄຖນາແລ້ວ. ຈັກໜ້ອຍໃດນະ ໝອກ ຄືຊິໝອກ ໝອກຊິຄຶ້ມໆ ພີ່ນ້ອງ ຄືມີນ້ຳໝອກ. ໄຖຫຸດໄຮ່ຫຸດນາແຫຼະພີ່ນ້ອງເອີຍ. ແນວໃດກໍຂໍໂທດຂໍອະໄພເດີ ບໍ່ໄດ້ລົງຄລິບມາຫຼາຍມື້ຫຼາຍວັນແລ້ວ. ມື້ນີ້ກໍຊິມາລົງອີກ ເພາະວ່າມັນບໍ່ມີເວລາພີ່ນ້ອງ ເວລາມັນໜ້ອຍນະ ຄົນຜູ້ດຽວເຮັດວຽກ. ຂໍອະໄພ FC ຜູ້ທີ່ຕິດຕາມຮັບຊົມພີ່ນ້ອງ. ພຽງເຫິງຊິລົງເທື່ອໜຶ່ງເດີຄລິບກະພີ່ນ້ອງ. ຂໍໂທດຂໍອະໄພ ແລ້ວກະພຸ້ນແຫຼະ ບັດດຳນາພຸ້ນແຫຼະ ຄັນມີເວລາກະຊິໄດ້ລົງ ຄັນບໍ່ມີເວລາກະຢ້ານບໍ່ໄດ້ລົງເດີພີ່ນ້ອງເດີ. ເບິ່ງນີ້ກະຫຼາຍມື້ 3-4 ມື້ 3-4 ມື້ເຮົາກະມາລົງຄລິບເທື່ອໜຶ່ງພີ່ນ້ອງເອີຍ. ສົງສານນີ້ເດີ ຢ່າລືມຝາກກົດໄລ້ ກົດແຊ ກົດຕິດຕາມໃຫ້ເດີ. ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພເບິດສູ່ຜູ້ສູ່ຄົນ. ຜູ້ໃດເຂົ້າເບິ່ງກໍຂໍຂອບອົກຂອບໃຈເດີພີ່ນ້ອງ ຂໍຂອບຄຸນຂອບຄຸນເດີ ທີ່ຕິດຕາມຮັບຊົມ. ເອົາ ລໍລຸ້ນກັນວ່າຊິແລ້ວຫຼືບໍ່ແລ້ວມື້ນີ້ນະ. ແຕ່ໄປເບິ່ງນຳກັນເດີພີ່ນ້ອງເດີ. ດຽວຄັນແລ້ວກໍຊິມາຖ່າຍໃຫ້ເບິ່ງສະຫຼຸບຕອນທ້າຍໆ ຕອນແລງໆ.